ເອົາ ສະບາຍດີເດີທຸກຄົນ ໄປຮັບແຂກເນາະ ສະໜາມບິນທຸກຄົນ. ດຽວຊິອັບເດດເບິ່ງການສັນຈອນມື້ນີ້ເປັນຈັ່ງໃດ. ໂອ້ ລົດເຈົ້າ ບັນຍາກາດຢູ່ນະຄອນຫຼວງວຽງຈັນເຮົາມື້ນີ້ນີ້ ທ້ອງຟ້າກໍຄຶ້ມໆແບບນີ້ທຸກຄົນ ຄືຝົນຈະຕົກເນາະ. ດຽວເຮົາໄປສະໜາມບິນ ຈັກໜ້ອຍໄປໃສ່ນ້ຳມັນແລ້ວນີ້ ນ້ຳມັນເຫຼືອ 100 ກິໂລ. ເຮົາຮັບແຂກຊັງຈຽງມາສະໜາມບິນ ສະໜາມບິນມາຊັງຈຽງນີ້ກໍ ໂອ້ ມື້ໜຶ່ງກໍຫຼາຍເຕີບຖ້ຽວ ກໍຖືວ່າອັນນັ້ນຢູ່ເດ້ ຫຼາຍກິໂລຢູ່ເດ້ ໄປກັບໄປກັບ ມັນໄກຢູ່ ແຕ່ໄປກັບໄປກັບຢູ່ ມື້ໜຶ່ງຫຼາຍຖ້ຽວ. ຮັບແຂກສະໜາມບິນມາໂຮງແຮມ ໂຮງແຮມໄປສະໜາມບິນ. ສ່ວນຫຼາຍເປັນແຂກຄົນຈີນທີ່ເຂົາເຈົ້າເຂົ້າມາ. ຈີນທີ່ຂັບລົດດື້ໆແບບນີ້. ໄປບໍ່ເບິ່ງງົວເບິ່ງໜັງ ຫຼັງຫຍັງ ເຮົາໄປຈີນ ຈວດໆໆໆ ເອົາໄປເລີຍ. ຂັບລົດຢູ່ນຳເຂົາເຈົ້ານີ້ໂຫດ. ເຂົາຢູ່ບ້ານເຂົາມັນລົດຫຼາຍເນາະ ລົດຫຼາຍ ແລ້ວການສັນຈອນຫຍັງຕ່າງໆ ມັນຈະແອອັດຢູ່ບ້ານເຂົາ. ມາບ້ານເຮົາມັນໂລ່ງໆແບບນີ້ສະບາຍເລີຍ ເຂົາຂັບ. ໄປໃຕ້ໄຟ ບໍ່ໃຕ້ ຫັກອອກໄປເລີຍ. ປ່ຽນເລນຕ້ອງໃຊ້ໄຟຊ້າຍ ໄຟລ້ຽວ ໄຟຫຍັງອອກໄປເນາະ. ອັນນີ້ຫັກອອກໄປເລີຍ ເຂົາເຈົ້າເຮັດຈວດອອກໄປເລີຍ. ຍອມຮັບຢູ່ວ່າຫົວເຂົາໄວ ແຕ່ວ່າມັນສຽວເກີນໄປ. ໂອ້ ເຂົາອອກໄປນີ້ໂຫດເດ້ ຈວດໆໆໆ ອອກໄປນີ້. ນີ້ບໍ່ ຫັກເຂົ້າໄປນັ້ນ ຕັດອອກໄປໝົດເລີຍ. ຄັນສີອັນນັ້ນ ຂີ້ຕົມເປື້ອນໆ ຕັດໄປຕັດມາ ຕັດໄປຕັດມາ ໄປແບບຈະຫຼວດໄປເລີຍ. ໂອ້ ບໍ່ທັນນຳໂຮງຫຼາຍ. ຕັດອີກແລ້ວ ຄັນນີ້ບໍ່ ຕັດອີກແລ້ວ. ຕັດໜ້າເຂົາໄປຈືດໄປຈືດມາຢູ່ຫັ້ນແຫຼະ. ລົດຄັນນີ້ມາຈອດຢູ່ນີ້ ເຂົາເຈົ້າບໍ່ໃຫ້ຈອດໄດ້ຢູ່ບໍ່ນີ້ ມັນເປັນແດງຂາວ. ຮອດໂຮງແຮມແດນສະຫວັນນີ້ ເດີ່ນເຂົາເຈົ້າມ້າງອອກໝົດແລ້ວ. ກວ້າງຕຶງເບິ່ນເລີຍ. ບໍ່ແນ່ໃຈວ່າຈະເປັນຂອງຄະລືຫາດໂຕນີ້ເລີຍບໍ່ ຫຼືຈັ່ງໃດ ເຮົາບໍ່ແນ່ໃຈ. ນີ້ຄືບັນຍາກາດທາງເຂົ້າສະໜາມບິນເດີທຸກຄົນ. ໃນມື້ນີ້ເປັນມື້ວັນທີ 31 ເນາະ. ໝົດເດືອນ 7 ໝົດເດືອນ ແມ່ນລະ ແມ່ນບໍ່? ເດືອນ 7 ແມ່ນລະ ວັນທີ 31 ເດືອນ 7 2026 ມື້ອື່ນກໍວັນທີ 1 ເດືອນ 8 ແລ້ວ. ໂອ້ ລົດຕິດທາງອອກເບື້ອງນັ້ນ ຂາອອກນີ້ຢາກຕິດນະ. ເພາະຕິດໄຟແດງເດ້ ຂາອອກໄປ. ບັນຍາກາດຖ່າຍໃຫ້ໄດ້ເບິ່ງໄດ້ຊົມທຸກຄົນເອີຍ. ມື້ແລງນີ້ຊິໄປຖ່າຍໃສ ລອງລໍຕິດຕາມຮັບຊົມທຸກຄົນ. ໄປອັບເດດໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ຢ່າລືມກົດຕິດຕາມໄວ້ເນາະ. ຮັບຊົມແລ້ວມີຄຳຄິດເຫັນແນວໃດ ສາມາດຄອມເມັນໃຕ້ຄອມເມັນທຸກຄົນ. ທັກທາຍສະບາຍດີ. ນີ້ເຂດດ້ານອາຄານດ້ານໜ້າສະໜາມບິນ ສະໜາມບິນສາກົນວັດໄຕວຽງຈັນ ລ່າສຸດນີ້ທຸກຄົນ. ນີ້ລົດຄັນນີ້ອອກມານີ້ ຈືດອອກມານີ້ເລີຍ. ຈີນຂັບ ມັນໄປຈວດໆ ຈວດໆ. ແຂກເຮົານີ້ອອກມາແລ້ວ. ອອກມາແລ້ວ ໂອເຄ. ໂອ້ໂທ້ ໄປໃສ່ນ້ຳມັນຕໍ່ທຸກຄົນ ບັດນີ້ຊິໄປຮັບແຂກສະໜາມບິນແລ້ວ. ເບິ່ງດູລາຄາມື້ນີ້ເທົ່າໃດເນາະ ນ້ຳມັນ. ຂຶ້ນໆ ລົງໆ ແຕ່ລະມື້ຈະບໍ່ຄືດຽວນ້ຳມັນເນາະ. ສາວຈີນເດ້. ເລາະແຖວນີ້ຫຼາຍຄົນຈີນ ໂອ້ ເຂົາເຈົ້າມາຫຼິ້ນມາທ່ຽວ ເຂດຄົນຈີນອາໄສໃນວຽງຈັນ ເຮັດທຳມາຄ້າຂາຍມາຫຍັງຕ່າງໆຫຼາຍຢູ່. ເຂົາເຈົ້າມາເຮັດຢູ່ບ້ານເຮົານີ້ ກໍຄົນເຂົານຳມາໃຊ້ບໍລິການເນາະ ຈະເປັນໂຮງແຮມ ເປັນຮ້ານອາຫານແບບນີ້ນະ. ອັນນີ້ລົດມານັ້ນໄດ້. ໂອ້ ນີ້ເຂົາເຈົ້າໃສ່ປະຕູປາຍແບບນີ້ເລີຍ. ໂສມໂຮງແຮມກໍຈະເປັນແບບໃດ? ຕົວນີ້ຫວາ? ບໍ່ແມ່ນເນາະ ນີ້ປ້າຍໂຄສະນາ. 2 ໂມງທຸກຄົນຕອນນີ້. ບີບແຕໄລ່ ບໍ່ໄປຈັກເທື່ອ. ລົດຕິດ ຕິດທາງອອກ. ເມື່ອກີ້ເຮົາເຂົ້າມາດ້ານຫຼັງຊາງຈຽງ ເຂດນີ້ນີ້ ຄົນຈີນມາທ່ຽວມາກິນອາຫານ ໂອ້ ຫຼາຍ ມາຄ້າມາຂາຍຢູ່ອັນນັ້ນມານີ້ເຕັມແຫຼະ. ຂະຫຍາຍອອກໄປທາງເຂດດົງນາໂຊກ ເຂດປາກທາງພຸ້ນ ດົງນາທອງພຸ້ນ ກຳລັງອອກໄປທາງນັ້ນພຸ້ນແຫຼະ ທາງໜອງບຶກ ໄປທາງນັ້ນພຸ້ນຫຼາຍ ກຳລັງຂະຫຍາຍອອກໄປເລື້ອຍໆ. ຮ້ານອັນນີ້ຕອນນີ້ຍັງບໍ່ເປີດເດ້ ຫາກະ 2 ໂມງ ເຂົາເປີດແມ່ນຕອນນັ້ນພຸ້ນ 5 ໂມງເລີ່ມເປີດໄປ. ອັນນີ້ທາງລຸ່ມນີ້ຂາຍແມ່ນຫຍັງ ຂາຍເຄື່ອງຂາຍຫຍັງເຕັມນີ້ ຮ້ານຄົນຈີນ. ທາງເທິງເປັນໂຮງແຮມ ເປັນອາພາດເມັນ. ທາງລຸ່ມພໍ່ຄ້າແມ່ຄ້າມາເຊົ່າຂາຍເຄື່ອງຂາຍຂອງ ບໍລິສັດມາເຊົ່າຢູ່ ແມ່ນຫຍັງປະມານນີ້. ຄືບໍ່ໄປ. ຕົ້ນສວຍເປັນແບບນີ້ເດີທຸກຄົນ ຢູ່ເຂດຊາງຈຽງ ອັບເດດໃຫ້ໄດ້ເບິ່ງໄດ້ຊົມ. ມື້ໜ້າຊິມາເລາະໃນນີ້ ໄຟຮຸ່ງ ເຂົາໃຊ້ງາມເດ້ ໄຟ ໃຊ້ໄຟງາມ ຮຸ່ງຈົນເທືອດແຫຼະ ມາຕອນກາງຄືນນະ. ລົດຕິດຢູ່ນີ້. ຕິດຢູ່ທາງໃຫຍ່ທາງນອກ. ເຂດຊາງຈຽງທາງໃນຈະມີພະນັກງານບໍລິສັດເຂົາເຈົ້າອະນາໄມຢູ່ແຖວນີ້ເລີຍ ເປັນຂອບເຂດຂອງບໍລິສັດຊາງຈຽງ. ຮ້ານຄ້າຄົນຈີນເຕັມອັນນີ້. ບາງຄົນວ່າມີແຕ່ພາສາຈີນ ບໍ່ແມ່ນເດ້ທຸກຄົນ ເພາະວ່າເຂົາເຈົ້າກໍສື່ເຖິງອັນນ່າ ລູກຄ້າເຂົາເຈົ້າເນາະ. ຖ້າເຮົາບໍ່ໃສ່ ຖ້າໃສ່ແຕ່ພາສາລາວ ຄົນຈີນມາເຂົາເຈົ້າກໍງົງແຫຼະ. ໃສ່ແຕ່ພາສາລາວນີ້ ພາສາອັງກິດນີ້ ໃສ່ພາສາອັງກິດນີ້ກໍຕ້ອງໄດ້ປົນລາວຄືເກົ່າທຸກຄົນເນາະ. ສ່ວນຫຼາຍເຂົາເຈົ້າກໍໃສ່ອັນນັ້ນເລີຍແຫຼະ ເພາະວ່າຈີນກັບອາເມລິການີ້ ເຂົາເຈົ້າກໍຢູ່ອັນດັບຕົ້ນໆຄືດຽວເດ້ ອັນທີໜຶ່ງທີສອງແຫຼະ ເລື່ອງເສດຖະກິດມັນຫຍັງຕ່າງ ມະຫາອຳນາດເສດຖະກິດ. ຄົນມາໃຊ້ບໍລິການແຖວນີ້ມັນບໍ່ມີ ຄົນອັນມາແຕ່ ອັນນ່າ ຄົນຕ່າງປະເທດ ຄົນອາເມລິກາ ຄົນຝຣັ່ງ ມັນບໍ່ໄດ້ຫຼາຍ ສ່ວນຫຼາຍມີແຕ່ລູກຄ້າ ມີແຕ່ຄົນແຂກ ມີແຕ່ຄົນຈີນ ເວົ້າໄປແລ້ວແບບນີ້ຊະ ເປັນສ່ວນຫຼາຍເລີຍແຫຼະ 99% ເລີຍແຫຼະ ສ່ວນຫຼາຍຈະເປັນຄົນຈີນໝົດເລີຍມາແຖວນີ້. ໜ້າໄປແຖວນັ້ນ ທົ່ງນາ ຖັດອອກໄປທາງນັ້ນພຸ້ນ ໂອ້ ຍັງຫຼາຍ ເຂດປາກທາງ ເຂດນັ້ນພຸ້ນ. ໂອ້ ລົດຕິດຢູ່ທາງໜ້ານີ້ນະ ຢູ່ທາງໃນກໍກຳລັງສ້າງຢູ່ໃນຫຼາຍ ສອງສາມຕຶກ. ໂອ້ ລົດຕິດເວີຍມື້ນີ້ ເຂົາເຈົ້າເປີດໄຟແດງເລີຍຢູ່ນີ້ ແຕ່ກ່ອນບໍ່ໄດ້ຕິດນະ. ໂອ້ ຕິດຫຼາຍແທ້. ໄປ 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 ໄປ. ນ້ຳມັນທາງໜ້າ. ປ້ຳນ້ຳມັນທາງໜ້າກໍເປັນທຶນແບບຮ່ວມເນາະ ແບບລາວຈີນ ແມ່ນຫຍັງປະມານນີ້ຫັ້ນນະ ຖືຫຸ້ນດຽວ ຫຼາຍດອກ. ບາງຄົນເຂົາເຈົ້າມີດິນ ເຂົາກໍຍັງຕິດປ້າຍແບບໃຫ້ຄົນມາຮ່ວມທຶນສ້າງຫັ້ນນະ. ອໍ ອັນນີ້ຜູ້ສາວເດ້ ຜູ້ສາວ ຜູ້ບ່າວລາວ. ບາງຄົນກໍມາເຈີເປັນນັ້ນແຫຼະເນາະ ຕ່າງຄົນຕ່າງມາເຮັດວຽກເຮັດການ ກໍໄດ້ດຽວ ຫາເງິນຫາຄຳໄປ ລູກບ້ານນອກ ບ້ານເຂດນອກເຂດນາມາ ເຮົານະຍັງບໍ່ເຈີ. ແຖວນີ້ນີ້ເຕັມ ກາລະເຂດ ເຂົາເຈົ້າກຳລັງສ້າງ. ມັນຈະເຂົ້າໃສ່ປ້ຳນ້ຳມັນທາງໜ້າ. ມີບ່ອນສັກໄຟຟ້ານຳຢູ່ນີ້. ທາງການເພິ່ນຈະເນັ້ນໃຫ້ທຸກປ້ຳນ້ຳມັນໃນຂອບເຂດທົ່ວປະເທດນີ້ ຈະໃຫ້ມີບ່ອນສັກລົດໄຟຟ້າທຸກປ້ຳນ້ຳມັນທຸກຄົນ. ເຮົາເຫັນເພິ່ນລົງຂ່າວລົງຫຍັງຢູ່. ນີ້ທາງນີ້ ໂອ້ ຟ້າຝົນມືດວ່າຊັ້ນ. ໂອ້ໂຫ ດົນແທ້ວະ ລົດຕິດໄຟແດງເລີຍນີ້. ທາງໜ້າແຕ່ກ່ອນເພິ່ນບໍ່ໄດ້ໃສ່ໄຟແດງ ບໍ່ໄດ້ໃສ່ໄຟແດງແລ້ວແຮ່ງຕິດ ສາວສັນຈອນຜ່ານຢູ່ແຖວນີ້ເດ້. ບັນຍາກາດສົດໆ ທຸກຄົນເອີຍ. ທາງຫຼັງກໍຕິດຢູ່. ໄປ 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 ໄປ. ເອີ ຫາວນອນ. ໄປແລ້ວ ໄປແລ້ວ. ເຕັມ. ເປີດເລີຍ ຍັນ. ກາຊວນ ລົດເລດຈັກລິດຈັກພັນລະ? 32 ພັນ 90 ຫວາ? ຮະ? ບໍ່ໃສ່ເຕັມຖັງ ບໍ່ຄ່ອຍວ່າລາຄາມັນຫັ້ນນະ. 32,350 ກີບ. ເອັດຊັງເທົ່າໃດ? ມີປ້ຳ ໂອ້ ທາງນີ້ເຄນນີ້ຍົກຂຶ້ນມາໃໝ່ເດ້ຕົວນີ້. ຂຶ້ນທັນອີກຕຶກໜຶ່ງ. ເອົາ ໃສ່ນ້ຳມັນກ່ອນທຸກຄົນ. ຫົວໜ້າ ຂ້ອຍມາໃສ່ນ້ຳມັນ 2,150,000. 500,000 500,000. ຖ້າລາວໂອນແປັບດຽວ. ເອົ້າ ສະແກນບໍ່ໄດ້. ໄກເທົ່າໃດ? ບໍ່ໄດ້ຫວາ? ອ້າວ ແຕ່ລະເທື່ອຄືສະແກນງ່າຍໆ. ເຈົ້າຫາກໍມາໃໝ່ຫວາ? ບໍ່ໄດ້ແລ້ວ. ໄປທຸກຄົນ ບັດນີ້ 2 ລ້ານ. ໂອ້ ລົດຕິດທຸກຄົນເອີຍ ເຕັມເລີຍ. ຢູ່ເຂດຊັງຈຽງ ກັບໄປແລ້ວທຸກຄົນ. ມື້ນີ້ໃສ່ນ້ຳມັນເຕັມແລ້ວບັດນີ້. ວ້າ ຜູ້ສາວ. ໂອ້ ທາງໜ້າກໍຕິດ. ບັນຍາກາດສົດທຸກຄົນເອີຍ. ຮ້ານອາຫານຫູໜານ ເຕັມອາຫານຈີນຢູ່ແຖວນີ້ທຸກຄົນ. ຖ້າຜູ້ໃດຢາກກິນນະມາເດີ ຮ້ານລຽນຮ້ານ ຮ້ານລຽນຮ້ານແຫຼະ ຢູ່ແຖວນີ້ຫຼາຍເຕັມ ທັງສອງຟາກທາງ. ຮ້ານຂອງເຂົາເຈົ້ານີ້ ເຈົ້າເຮັດຂ້ອຍກໍເຮັດ ແບບມັນຫຍັງປະມານນີ້ນະ. ບາງຄົນລາວ ຄົນລາວເຮົານີ້ ເຈົ້າເຮັດແລ້ວຂ້ອຍບໍ່ເຮັດ ມັນຫຍັງປະມານນີ້. ແຕ່ຄົນຈີນນີ້ເຂົາເຈົ້າເຮັດຂ້ອຍກໍເຮັດ ຮ້ານໃຜຮ້ານມັນ ຄືໂຮງແຮມນັ້ນແຫຼະ ເຮັດຕິດດຽວໂລດ. ເຈົ້າກໍເຮັດ ຂ້ອຍກໍເຮັດ. ແຂກເຂົາເຈົ້າອາດຈະເລືອກນອນເອົາ ມັກຕົວໃດກໍຕົວນັ້ນເນາະ. ຄົນເຮົາມັນມັກບໍ່ຄືດຽວຢູ່ແລ້ວ. ຮ້ານຄົນລາວມີຮ້ານດຽວຢູ່ບ່ອນນີ້ເດ້ ບໍລິສັດພຸດມາລີການຄ້າຈຳກັດຜູ້ດຽວ. ຈອດຢາງ ປ່ຽນຢາງ. ສ່ວນຫຼາຍຈະເປັນຂອງຈີນ. ຮ້ານຈຸ່ມ ລາວຈຽນຊິງຊິງ. ແບຣນທີ່ມີຊື່ສຽງເດ້ ແບຣນເຄື່ອງມີແບຣນ ມີນັ້ນທີ່ມີນັ້ນກະດັງກະມີວ່າ ສາມມາຫຍັງນີ້ 3AM ຫວາ 3DM ຫວາ. ເຮົາປິ່ນແບບນັ້ນກະຍັງມີຢູ່ ເຮົາກະຍັງມີ ຍາວເຂົ້າໄປໃນ ໃຫ້ທຸກຄົນໄດ້ເບິ່ງນີ້ ເຝີຊັງຈຽງ ຮ້ານເຝີຊັງຈຽງນີ້ ປະມານນີ້ ມີຕິ່ມຊຳ ມີຫຍັງນີ້ ຂະໜົມ ກະຮ້ານຄົນຈີນ ຄົນຈີນເຂົ້າເປັນສ່ວນຫຼາຍ ສ່ວນຫຼາຍມີແຕ່ຄົນຈີນລ້ວນໆນະ ເຂົາເຈົ້າຢູ່ແຖວນີ້. ໄປຢູ່ນີ້ ຄາດຽວອາຍະ ຫຼາຍເນາະ ລົດຕິດ. ທາງໃນພຸ້ນ ຍົກຢູ່ໃນພຸ້ນຫຼາຍ ສອງສາມໂຮງແຮມ. ຮ້ານອາຫານນີ້ຫຼາຍກ່ອນໝູ່ ເປັນຮ້ານອາຫານ ເປັນບໍລິສັດການຄ້າເນາະ ເຕັມທຸກຄົນເລີຍ. ອັນນີ້ຄືກັນນີ້ ຮ້ານລຽນດຽວ ຮ້ານລຽນຮ້ານ ຮ້ານລຽນຮ້ານ. ຜູ້ສາວນ້ອຍຂີ່ລົດຖີບໄປ. ປະມານນີ້ແຫຼະທຸກຄົນ ໃຫ້ພາເບິ່ງນະ. ຄືນອອກມາທາງຫຼັງຄືເກົ່າທຸກຄົນ. ເອົາ ປະມານນີ້ຊະເນາະ. ຂອບໃຈທຸກທ່ານທີ່ຮັບຊົມເດີ. ດຽວໄວ້ມື້ແລງເຮົາຈະໄປຖ່າຍໃສ່ ອັບເດດໃສ່ໃຫ້ທຸກຄົນໄດ້ເບິ່ງ. ຢ່າລືມຕິດຕາມໄວ້ທຸກຄົນເດີ. ເຮົາຖ່າຍເລື້ອຍໆ ອັບເດດເລື້ອຍໆ ໃຫ້ທຸກຄົນໄດ້ເບິ່ງໄດ້ຊົມຕະຫຼອດດອກ ຄລິບຂອງເຮົານະ. ອັບເດດແຕ່ລະແລງ ແຕ່ລະແລງ ໂອ້ ທຸກມື້ທຸກຄົນເດີ. ມື້ໜຶ່ງສອງຄລິບ ບາງມື້ກໍສາມຄລິບເນາະ ຕາມທີ່ເຮົາໄປຖ່າຍໄດ້. ອັນນີ້ບາງຄົນເພິ່ນທວງເຮົາ ເຮົາບໍ່ໃສ່ຄລິບນິລະໄພ ເພາະວ່າເຮົາຂັບໃກ້ໆຢູ່ເຂດນີ້ທຸກຄົນ ເຮົາເລີຍບໍ່ໃສ່ ມັນໜຶ່ງໂຕນະ. ຄັນເຮົາຂັບທາງໄກໄດ້ໃສ່ໄດ້ຄລິບນິລະໄພນະ ເພື່ອຄວາມປອດໄພເດ້. ເອົາ ຂອບໃຈທຸກຄົນ ພົບກັນໃໝ່. ແດດ ແດດ ແຖວນີ້ເຊິ່ງຈຽງ. ຂຶ້ນມາເລື້ອຍໆເນາະ ທາງນັ້ນພຸ້ນ ເລື້ອຍໆເລີຍ.